ທຸລະກິດ ແລະ ຄອບຄົວ. ຫຼາຍຄົນເນາະ ທີ່ເຮັດທຸລະກິດແລ້ວເອົາຄອບຄົວໄປບໍລິຫານ ໄປຈັດການນຳ ແລະ ມີບັນຫາທີ່ບໍ່ເຂົ້າໃຈກັນ ມັນຕ້ອງແກ້ແນວໃດເນາະ? ເພາະຄູມຸກດາກະເບິ່ງແຍງທຸລະກິດຢູ່ລາວ ແລ້ວຄູມຸກດາໄປເຈີບັນຫານີ້ ກໍສົງໄສວ່າເປັນຫຍັງເນາະ ທຸລະກິດເອົາຄອບຄົວມາເຮັດວຽກນຳ ເວລາລົມເລື່ອງວຽກກັນ ຈຶ່ງບໍ່ເຂົ້າໃຈກັນ ຈຶ່ງແບບມີປາກມີສຽງກັນເນາະ. ແລ້ວຄູມຸກດາກະໄປເຈີສາມເທັກນິກນີ້ເນາະ ຕາມທີ່ຄູມຸກດາຂຶ້ນຮູບໃຫ້ເລີຍເນາະ. ສາມເທັກນິກນີ້ແມ່ນຫຍັງທີ່ເຮົາຈະແກ້ກັນລະຫວ່າງທຸລະກິດກັບຄອບຄົວ ທີ່ມັນມາປົນເປກັນແລ້ວມັນບໍ່ເຂົ້າໃຈກັນ ລົມກັນບໍ່ເຂົ້າໃຈ ພໍ່ແມ່ລູກມາຢູ່ນຳກັນແລ້ວເປັນຫຍັງຕ້ອງມີປາກມີສຽງກັນ ບໍ່ຟັງກັນເນາະ ໃຊ້ແຕ່ອາລົມນຳກັນ. ເຮົາມາລົງເລິກນຳສາມເທັກນິກນີ້ເນາະ ຄືຂໍ້ແລກເນາະ ເຈົ້າຕ້ອງແຍກກ່ອນ ແຍກບົດບາດ ຄືເວລາເຮົາຢູ່ຮ່ວມກັນ ສົມມຸດວ່າຄອບຄົວໜຶ່ງ ພໍ່ແມ່ລູກເຮັດກິດຈະການຮ່ວມກັນ ແລ້ວເວລາເຮົາຢາກແກ້ໄຂບັນຫາກິດຈະການນັ້ນ ທຸລະກິດນັ້ນ ໜ້າວຽກນັ້ນຫັ້ນນະ ເປັນຫຍັງເວລາເຮົາລົມ ເຮົາແຊການແກ້ໄຂບັນຫາ ແຊເລື່ອງໜ້າວຽກນຳກັນ ແລ້ວເປັນຫຍັງມັນຈຶ່ງບໍ່ເຂົ້າໃຈກັນ? ພໍ່ມີບົດຮຽນມາກ່ອນ ພໍ່ມີປະສົບການມາກ່ອນ. ຖ້າເຮົາໄປເວົ້າແບບນັ້ນ ຄົນເປັນລູກແນ່ນອນ ມັນຕ້ອງຮູ້ສຶກວ່າເຮົານີ້ບໍ່ເກັ່ງ ພໍ່ບໍ່ຍອມຮັບ ແມ່ບໍ່ເຫັນຄວາມຕັ້ງໃຈຂອງເຮົາ ມັນຕ້ອງຮູ້ສຶກແບບນີ້ຢູ່ແລ້ວ ຄົນເປັນລູກເນາະ. ຖ້າວ່າເຮົາເປັນຄອບຄົວດຽວກັນແລ້ວມາລົມເລື່ອງວຽກນຳກັນແບບນີ້ ຫຼັກໆຄືເຮົາບໍ່ແຍກບົດບາດວ່າພໍ່ຫັ້ນນະ ເປັນບົດບາດຂອງພໍ່ໃນຄອບຄົວ, ລູກເປັນບົດບາດຂອງລູກຢູ່ໃນຄອບຄົວ, ແມ່ກໍເປັນບົດບາດຂອງແມ່ຢູ່ໃນຄອບຄົວຄືກັນ. ແຕ່ເມື່ອເຮົາມາເຮັດກິດຈະການນຳກັນ, ເຮັດຮ້ານຄ້ານຳກັນແລ້ວ, ເຮົາຄວນມີບົດບາດໃຫ້ໃຜລາວ? ສົມມຸດສາມຄົນເນາະ, ພໍ່ເປັນ CEO ຊະ, ແມ່ເປັນ ເຂົາຮ້ອງວ່າຝ່າຍບໍລິຫານທຸກຢ່າງ, ສ່ວນລູກເປັນຝ່າຍການຕະຫຼາດ. ເຈົ້າຕ້ອງແຍກສາມຢ່າງນີ້ໃຫ້ອອກ. ທຸລະກິດມັນຄືການເຮັດວຽກເປັນມືອາຊີບເນາະ. ເຮົາເອົາເລື່ອງທຸລະກິດກ່ອນເດີ, ຄອບຄົວບໍ່ຟ້າວເວົ້າ. ແຍກໃຫ້ອອກສາມບົດບາດນີ້. CEO ກໍເບິ່ງພາບລວມຂອງທຸລະກິດນັ້ນ. ຜູ້